ເບິ່ງຜົວໃຫ້ເບິ່ງຕອນເມຍເຈັບປ່ວຍໄຂ້, ເບິ່ງເມຍໃຫ້ເບິ່ງຕອນທີ່ຜົວຈົນ, ເບິ່ງລູກໃຫ້ເບິ່ງຕອນທີ່ພໍ່ແມ່ແກ່ເຖົ້າ, ເບິ່ງຍາດຕິພີ່ນ້ອງທີ່ຄານຕາມກັນອອກມາໃຫ້ເບິ່ງຕອນແບ່ງປັນມູນມັງມໍລະດົກ, ເບິ່ງນ້ຳໃຈຄົນໃຫ້ເບິ່ງຕອນທີ່ເຮົາເບິດຜົນປະໂຫຍດ. ຖ້າມື້ໃດມື້ໜຶ່ງເຮົາເບິດຜົນປະໂຫຍດແລ້ວ, ເຮົາຊິຮູ້ທາດແທ້ ແລະ ຄວາມຈິງຂອງນິດໄສຄົນຜູ້ນັ້ນ. ສັດຈະທຳຊີວິດຫ້າຢ່າງນີ້ ເປັນເລື່ອງລາວທີ່ຜູ້ເຖົ້າຜູ້ແກ່ບູຮານເພິ່ນໄດ້ເວົ້າ ໄດ້ສອນລູກສອນຫຼານສືບຕໍ່ໆກັນມາ. ເພາະວ່າເລື່ອງລາວນີ້ເປັນເລື່ອງລາວຊີວິດຈິງທີ່ເພິ່ນໄດ້ພົບ ໄດ້ປະສົບ ໄດ້ພໍ້ມາກັບຊີວິດຈິງຂອງເພິ່ນ. ບາງເທື່ອເລື່ອງລາວທີ່ເຮົາໄດ້ປະສົບ ມັນຊິເຮັດໃຫ້ເຮົາເກີດຄວາມນ້ອຍເນື້ອຕ່ຳໃຈ, ຄວາມເສຍອົກເສຍໃຈເກີດຂຶ້ນ. ແຕ່ວ່າຖ້າເຮົາເບິ່ງໃນທາງທີ່ກັບກັນ ກໍຄືເຮົາໄດ້ຂັດຄົນທີ່ບໍ່ດີອອກຈາກຊີວິດເຮົາໄດ້ຄືກັນເດ້ທຸກຄົນ. ເພາະສະນັ້ນ ສັດຈະທຳຊີວິດຫ້າຢ່າງນີ້ນີ້ ຂໍ້ທີໜຶ່ງກໍຄື ເບິ່ງຜົວໃຫ້ເບິ່ງຕອນທີ່ເມຍເປັນໄຂ້. ແນ່ນອນແຫຼະເນາະທຸກຄົນເນາະ, ຜູ້ຍິງນີ້ ເວລາທີ່ເຮົາເຈັບໄຂ້ໄດ້ປ່ວຍ ຄວາມງົດຄວາມງາມ ຄວາມສວຍຄວາມງາມມັນຊິຫາຍໄປ. ຕອນນັ້ນແຫຼະເຮົາຊິຮູ້ວ່າຜົວເຮົານີ້ຮັກເຮົາແທ້ຫຼືບໍ່. ຂໍ້ທີສອງກໍຄື ເບິ່ງເມຍໃຫ້ເບິ່ງຕອນທີ່ຜົວຈົນ. ຕອນທີ່ຜົວບໍ່ມີຫຍັງເລີຍນະ, ຕອນທີ່ຜົວຫາເງິນຫາຄຳບໍ່ໄດ້, ບໍ່ມີໜ້າບໍ່ມີຕາໃນສັງຄົມ, ເມຍຜູ້ນັ້ນຊິຢູ່ນຳເຮົາຫຼືບໍ່? ໂຕນີ້ແຫຼະເຮົາຊິຮູ້ຈັກນິດໄສໃຈຄໍຂອງເມຍເຮົາວ່າຊິຮັກເຮົາແທ້ຫຼືບໍ່. ຂໍ້ທີສາມກໍຄື ເບິ່ງລູກໃຫ້ເບິ່ງຕອນພໍ່ແມ່ແກ່ເຖົ້າ. ຕອນທີ່ພໍ່ແມ່ເຮົາແກ່ເຖົ້າ, ເຖົ້າແກ່ຊະລາ, ບໍ່ສາມາດທີ່ຈະເພິ່ງພາຕົວເອງໄດ້, ຊິຮູ້ເລີຍວ່າລູກຜູ້ໃດທີ່ເປັນຄົນກະຕັນຍູ, ທີ່ເບິ່ງແຍງ, ທີ່ຊ່ອຍເຫຼືອ, ທີ່ໃຫ້ຄວາມສະດວກ ຫຼືວ່າອຸປະຖຳຄ້ຳຊູເພິ່ນທຸກສິ່ງທຸກຢ່າງ ຕາມຕອບແທນທີ່ເພິ່ນລ້ຽງເຮົາມາແຕ່ນ້ອຍຈົນໃຫຍ່. ອັນນີ້ຄືຂໍ້ທີສາມ. ສ່ວນຂໍ້ທີສີ່ກໍຄື ເບິ່ງຍາດພີ່ນ້ອງທີ່ຄານຕາມກັນອອກມາ ໃຫ້ເບິ່ງຕອນແບ່ງປັນມູນມັງມໍລະດົກ. ແນ່ນອນແຫຼະເນາະທຸກຄົນເນາະ, ຖ້າແມ່ນເລື່ອງຜົນປະໂຫຍດເຂົ້າມາ, ເລື່ອງເງິນເລື່ອງຄຳເຂົ້າມາ, ຄົນເຮົາກໍຊິຮັກຕົວເອງຫຼາຍກວ່າຄົນອື່ນ. ຖ້າແມ່ນຍາດພີ່ນ້ອງຜູ້ໃດທີ່ຮັກແພງກັນ ກໍອະລຸ້ມອະລ່ວຍແບ່ງປັນໃຫ້ກັນ. ຖ້າຍາດພີ່ນ້ອງຜູ້ໃດທີ່ມີນິດໄສທີ່ເຫັນແກ່ຕົວ ກໍຊິຜິດກັນຕອນນັ້ນແຫຼະທຸກຄົນ. ມຶງໄດ້ໜ້ອຍ ກູໄດ້ຫຼາຍ, ພໍ່ແມ່ແບ່ງໃຫ້ມຶງຫຼາຍ, ພໍ່ແມ່ແບ່ງໃຫ້ກູໜ້ອຍ, ກູບໍ່ໄດ້ໜ້າໂນ້ນ, ມຶງບໍ່ໄດ້ໜ້າລຸ່ມ. ອັນນີ້ຊິເບິ່ງພີ່ນ້ອງໃຫ້ເບິ່ງຕອນນີ້, ຊິຜິດດຽວລ້ຽວກັນຕອນນີ້. ບັດທີນີ້ຂໍ້ທີຫ້າກໍຄື ເບິ່ງນ້ຳໃຈຄົນ ໃຫ້ເບິ່ງຕອນທີ່ເຮົາເບິດຜົນປະໂຫຍດ. ແນ່ນອນແລ້ວເນາະທຸກຄົນເນາະ, ຕອນທີ່ເຮົາມີຜົນປະໂຫຍດນີ້ ໝູ່ຄູ່ຍາດຕິພີ່ນ້ອງ ຈັກມາແຕ່ໃສ, ຜູ້ນັ້ນກະສ່ຽວ, ຜູ້ນີ້ກະອ້າຍ, ຜູ້ນີ້ກະເອື້ອຍ, ຜູ້ນີ້ກະລູກ, ຜູ້ນີ້ກະຫຼານ, ລູກກູຫຼານກູແຫຼະ ຕອນເຮົາມີປະໂຫຍດເດ້. ຖ້າມື້ໃດມື້ໜຶ່ງແລ້ວເຮົາເບິດປະໂຫຍດ ກໍຄືເຮົາບໍ່ມີປະໂຫຍດກັບເຂົາແລ້ວຫັ້ນນະ, ຫາເງິນຫາຄຳກໍບໍ່ໄດ້, ບໍ່ສາມາດທີ່ຈະໃຫ້ເຂົາເພິ່ງພາອາໄສໄດ້, ມີແຕ່ຊິເປັນພາລະໃຫ້ເຂົາ. ໝູ່ຄູ່ຜູ້ນັ້ນ ຫຼືວ່າຄົນທີ່ເຮົາຄົບຜູ້ນັ້ນນະ ຍັງຄົບເຮົາຢູ່, ຍັງບໍ່ປະບໍ່ຖິ້ມເຮົາ, ສະແດງວ່າໝູ່ຄູ່ຜູ້ນັ້ນນະ ເປັນຄົນທີ່ຄົບໄດ້, ເປັນຄົນທີ່ມີນ້ຳໃຈ. ແຕ່ວ່າຕົງກັນຂ້າມ, ຖ້າແມ່ນຕອນທີ່ເຮົາຕົກທຸກໄດ້ຍາກ, ໝູ່ຄູ່ທີ່ມາຄົບກັບເຮົານັ້ນ ປະຖິ້ມເຮົາໄປ ຫຼື ຫາຍຈາກເຮົາໄປ, ສະແດງວ່າຄົນນັ້ນເປັນຄົນທີ່ຄົບບໍ່ໄດ້. ກໍຖືວ່າເປັນເລື່ອງທີ່ດີທີ່ວ່າເຮົາໄດ້ຄັດກອງຄົນປະເພດນີ້ອອກຈາກຊີວິດເຮົາໄດ້ຄືກັນເນາະທຸກຄົນເນາະ. ອັນນີ້ກໍຄືຫ້າສັດຈະທຳຄວາມຈິງທີ່ບູຮານຜູ້ເຖົ້າຜູ້ແກ່ເພິ່ນໄດ້ເວົ້າໄວ້.